ລະເປັນຄົນທີ່ເຮັດໃຫ້ຄົນປະທັບໃຈໃນການບໍລິຫານປະເທດ, ເປັນຄົນທີ່ເຂັ້ມແຂງ ແລະ ມີວິໄສທັດທີ່ກວ້າງໄກ ແລະ ເປັນຄົນໂອບເອື້ອອາລີ ແລະ ກະມີຄວາມຮັບຜິດຊອບຕໍ່ ບໍ່ສະເພາະແຕ່ປະຊາຊົນຈີນ, ແຕ່ວ່າຍັງມີຄວາມຮັບຜິດຊອບຕໍ່ໂລກ ທີ່ຢາກໃຫ້ໂລກມີຄວາມກ້ຳເກິ່ງກັນ, ຢາກໃຫ້ໂລກມີສັນຕິພາບ, ຢາກໃຫ້ໂລກມີຄວາມສະຫງົບ, ຢາກໃຫ້ໂລກມີການຮ່ວມມືທີ່ດີນຳກັນ ແລະ ຕ່າງຝ່າຍຕ່າງມີຜົນປະໂຫຍດ, ນັບຖືເຊິ່ງກັນແລະກັນ. ອັນນີ້ແມ່ນສະແດງອອກໃນຂໍ້ລິເລີ່ມຕ່າງໆຂອງປະທານສີຈິ້ນຜິງ ທີ່ຂ້າພະເຈົ້າໄດ້ອ່ານບັນດາຂໍ້ລິເລີ່ມດັ່ງກ່າວນັ້ນໝົດແລ້ວ. ບັນດາຂໍ້ລິເລີ່ມຕໍ່ໂລກທີ່ສະເໜີໂດຍປະທານສີຈິ້ນຜິງນັ້ນ ລ້ວນແລ້ວແຕ່ເນັ້ນໃສ່ການພົວພັນລະຫວ່າງປະເທດດ້ວຍກັນ, ບໍ່ວ່າປະເທດໃຫຍ່ປະເທດນ້ອຍ ໃຫ້ມີຄວາມສະເໝີພາບ, ໃຫ້ມີຄວາມນັບຖືເຊິ່ງກັນແລະກັນ, ບໍ່ເອົາປຽບເອົາລັດກັນ, ແຕ່ສ້າງແນວທາງ ເອີ້ນວ່າກ້າວໄປສູ່ຄວາມເປັນໂລກາພິວັດ, ຕ້ານລັດທິຝ່າຍດຽວ ແລະ ສົ່ງເສີມລັດທິຫຼາຍຝ່າຍ, ປຶກສາຫາລືກັນໃຫ້ມີໂລກຫຼາຍຂົ້ວ. ອັນນີ້ ສປປ ລາວ ສະໜັບສະໜູນສະເໝີຕົ້ນສະເໝີປາຍ. 包括全球的治理面临一些困局的情况下。